າຮຽນຄຳເວົ້າໃນພາສາລາວເນາະ. ສຳລັບຄຳເວົ້າໃນພາສາລາວມີເຈັດປະເພດ ຫຼືວ່າບາງອາຈານ ຫຼືວ່າບາງຄົນເຂົາເຈົ້າກໍຊິຖາມວ່າ ຄຳໃນພາສາລາວມີຈັກປະເພດເນາະ ກໍຕອບຄືເກົ່າເນາະ. ເຂົາເຈົ້າຊິຖາມຈັ່ງໃດກໍສຸດແລ້ວເນາະ ຄັນກ່ຽວກັບປະເພດຂອງຄຳແມ່ນໃຫ້ຕອບເຈັດປະເພດຂອງຄຳເນາະ ຢູ່ໃນນີ້ ໃຫ້ຕອບເຈັດປະເພດ. ຄຳເວົ້າໃນພາສາລາວມີເຈັດປະເພດຄື ໜຶ່ງ ຄຳນາມ, ສອງ ຄຳກະນາມ, ສາມ ຄຳຄຸນນາມ, ສີ່ ຄຳກຳມະ, ຫ້າ ຄຳຕໍ່, ຫົກ ຄຳເຊື່ອມ, ເຈັດ ຄຳອຸທານ. ແຕ່ວ່າໃນມື້ນີ້ອາຈານຊິສອນແຕ່ຄຳນາມເນາະ ເຂົ້າລາຍລະອຽດເທື່ອລະອັນ. ສຳລັບຄລິບໂຕນີ້ແມ່ນຊິສອນແຕ່ຄຳນາມເນາະ. ຕໍ່ໄປເຂົ້າມາເບິ່ງລາຍລະອຽດເນາະ. ຄຳນາມເນາະ ສຳລັບຄຳນາມ ຄຳນາມແມ່ນຄຳທີ່ໃຊ້ເອີ້ນ ໃຊ້ເອີ້ນຊື່ຂອງຄົນ, ສັດ ແລະ ວັດຖຸ ແລະ ວັດຖຸ ສິ່ງຂອງເນາະ ເຊັ່ນ ເຊັ່ນ ພໍ່ ແມ່ ທ້າວສີ. ອັນນີ້ແມ່ນຄົນ. ບາດນີ້ສັດ ເຊັ່ນ ງົວ ຄວາຍ. ບາດນີ້ວັດຖຸເນາະ ໂຕະ ຕັ່ງ ກະດານ ສະບູ ແຟັບ ແລະ ອື່ນໆເນາະ. ອັນນີ້ແມ່ນສຳລັບຄວາມໝາຍຂອງຄຳນາມ. ແລ້ວຢູ່ໃນຄຳນາມນີ້ຈະມີຢູ່ຫ້າຊະນິດເນາະ ໃນຄຳນາມມີຫ້າຊະນິດ ຢູ່ໃນຄຳນາມນີ້. ຊັ້ນເຮົາເຂົ້າມາເບິ່ງອັນທີໜຶ່ງເນາະ. ອັນທີໜຶ່ງແມ່ນສາມັນນາມ ສາມັນນາມ ຄືສາມັນນາມນີ້ເນາະ ຄືສາມັນນາມນີ້ແມ່ນຄຳນາມທີ່ໃຊ້ເອີ້ນທົ່ວໄປເນາະ ແມ່ນຄຳນາມທີ່ໃຊ້ເອີ້ນຊື່ທົ່ວໆໄປ ບໍ່ໄດ້ສະເພາະເຈາະຈົງເນາະ ເພິ່ນເອີ້ນວ່າສາມັນນາມ. ສາມັນນາມແມ່ນຄຳນາມ ແມ່ນຄຳນາມທີ່ໃຊ້ເອີ້ນ ໃຊ້ເອີ້ນຊື່ທົ່ວໄປ ບໍ່ໄດ້ສະເພາະເຈາະຈົງ ເຊັ່ນ ຄົນ ໄກ່ ລົດ ຄວາຍ ແລະ ອື່ນໆເນາະ. ອັນນີ້ແມ່ນສາມັນນາມ. ສາມັນນາມນີ້ແມ່ນຄຳນາມທີ່ໃຊ້ເອີ້ນຊື່ທົ່ວໄປໂດຍບໍ່ໄດ້ສະເພາະເຈາະຈົງອັນໃດອັນໜຶ່ງ. ຄືຕົວຢ່າງທີ່ອາຈານຂຽນມານີ້ຄືຄົນວ່າຊັ້ນ. ຄົນກໍແມ່ນຕົວແທນໃຫ້ເບິດທຸກຄົນ. ແທນໃຫ້ເບິດທຸກຄົນ ໂດຍບໍ່ໄດ້ເອີ້ນຊື່ຂອງຜູ້ໃດຜູ້ໜຶ່ງ ຄືໄກ່ວ່າຊັ້ນ ກໍແມ່ນແທນໃຫ້ໄກ່ເບິດທຸກໂຕເນາະ, ລົດກໍແມ່ນແທນໃຫ້ລົດເບິດທຸກຄັນເນາະ ບໍ່ໄດ້ສະເພາະເຈາະຈົງ. ແລ້ວກໍຄວາຍ ຄວາຍນີ້ກໍແມ່ນແທນໃຫ້ເບິດໂຕຄວາຍຫັ້ນ ບໍ່ວ່າໂຕນ້ອຍໂຕໃຫຍ່ ຫຼືວ່າເອີ້ນຄວາຍຢ່າງດຽວ. ອັນນີ້ແມ່ນສາມັນນາມ. ອັນທີສອງບັດ ອັນທີສອງ ວິສາມັນນາມ ວິສາມັນນາມ ວິສາມັນນາມ. ວິສາມັນນາມນີ້ແມ່ນຄຳນາມທີ່ໃຊ້ເອີ້ນຊື່ສະເພາະເຈາະຈົງ ຫຼືວ່າລະບຸຕົວຕົນ ບໍ່ໄດ້ເອີ້ນທົ່ວໄປເນາະ. ສຳລັບຕົວນີ້ ວິສາມັນນາມ ແມ່ນຄຳນາມ ແມ່ນຄຳນາມທີ່ໃຊ້ເອີ້ນ ໃຊ້ເອີ້ນສະເພາະເນາະ ທີ່ໃຊ້ເອີ້ນສະເພາະ ເຊັ່ນ ເຊັ່ນ ນາງປາ ເຊັ່ນ ນາງປາ ຄວາຍຕູ້ ຄວາຍຕູ້ ລົດໄຖນາ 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 ສະບູ ສະບູ ຕົວນີ້ແມ່ນໃຊ້ສະເພາະເຈາະຈົງເນາະ ສຳລັບວິສາມັນນາມ. ບາດນີ້ຕົວທີສາມ ບາດຕົວທີສາມ ສະມຸຫະນາມ ສະມຸຫະນາມ ຕົວນີ້ແມ່ນສະມຸຫະນາມ ສະມຸຫະນາມ ແມ່ນຄຳນາມ ແມ່ນຄຳນາມທີ່ໃຊ້ບອກໝວດໝູ່ ທີ່ໃຊ້ບອກໝວດໝູ່ ຫຼືວ່າບອກຕົວທີ່ເປັນຈຳນວນຫຼາຍເນາະ ເຊັ່ນ ເຊັ່ນຄຳວ່າ ຄະນະ ຝູງ ຄະນະ ຝູງ ຫຼືວ່າອື່ນໆເນາະ. ເຊັ່ນຄືນຳໃຊ້ຕົວນີ້ເນາະ ເຊັ່ນ ຄະນະອຳນວຍການ ຄະນະອຳນວຍການ ຄວາຍໜຶ່ງ ໜຶ່ງຝູງເນາະ ຄວາຍໜຶ່ງຝູງ ຫຼືວ່າສຸດແລ້ວແຕ່ເຮົາຊິຍົກເນາະ ແຕ່ວ່າໃຫ້ເບິ່ງຕົວນີ້ເນາະ ເບິ່ງຕົວນີ້ ຕົວທີສີ່ບາດ ຕົວທີສີ່ແມ່ນ ຕົວທີສີ່ແມ່ນລັກສະນະນາມ ລັກສະນະນາມ ລັກສະນະນາມ ອັນນີ້ແມ່ນຄຳນາມທີ່ໃຊ້ບອກ ໃຊ້ບອກລັກສະນະຂອງ ຖຸ ສິ່ງຂອງ ອາຈານຂໍອະນຸຍາດລຶບໂຕທາງເທິງນີ້ອອກເນາະ. ຄືໂຕນີ້ເນາະ ບອກລັກສະນະນາມເນາະ ຄືບອກຕາມລັກສະນະຂອງວັດຖຸ ຫຼືວ່າຄືຄົນວ່າຊັ້ນເນາະ ຄືຄົນເຮົາ ຄືບອກລັກສະນະ ຄືຄົນສູງບໍ່ ຄົນເຕ້ຍເນາະ. ອັນນີ້ແມ່ນຂຶ້ນຢູ່ກັບເຮົາເປັນຜູ້ບອກເນາະ. ຄືເຮົາບອກວ່າ ເຮົາມາເບິ່ງເນາະ. ຕົວຢ່າງວ່າ ຄົນສອງຄົນເນາະ ຄົນສອງຄົນ ໂຕນີ້ເນາະ ທີ່ບອກລັກສະນະເນາະ ຄົນເນາະ ວ່າ ໄກ່ສາມໂຕນີ້ເນາະ ໄກ່ສາມໂຕ ໝາກຄວາຍ ໝາກຄວາຍສາມໜ່ວຍ ໝາກຄວາຍສາມໜ່ວຍ ເສື້ອສອງຜືນ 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 ໄມ້ສາມແຜ່ນ ສາມແຜ່ນ. ໂຕທາງຫຼັງອັນນີ້ເນາະ ທີ່ວ່າບອກລັກສະນະເນາະ ໂຕນີ້ແມ່ນບອກລັກສະນະ ໂຕນີ້ແມ່ນບອກລັກສະນະເນາະ. ໂຕນີ້ແມ່ນບອກລັກສະນະ ແຕ່ຊັ້ນເຮົາ ເວລາເພິ່ນເສັງ ຫຼືວ່າຢູ່ໃນບົດຮຽນເພິ່ນນັ້ນມາ ເຮົາສັງເກດເບິ່ງວ່າ ອ້າວ ເພິ່ນວ່າຢູ່ໃນລັກສະນະນາມນີ້ ໂຕໃດບອກລັກສະນະ ແມ່ນເຮົາສັງເກດເບິ່ງໂຕທາງຫຼັງເນາະ ເຮົາສັງເກດເບິ່ງໂຕທາງຫຼັງນີ້ ອັນນີ້ແມ່ນບອກລັກສະນະເນາະ ຫຼືວ່າເຮົາຊິຍົກເປັນຄຳເວົ້າຍາວໆກໍໄດ້ເນາະ ເອົາມາຍົກເປັນຄຳເວົ້າຍາວໆ ເບິ່ງ ຊິລອງຂຽນໃຫ້ເບິ່ງເນາະ. ມື້ວານນີ້ເນາະ ມື້ວານນີ້ ຂ້ອຍເຫັນຜູ້ຍິງສອງຄົນ ຂ້ອຍເຫັນຜູ້ຍິງສອງຄົນ ຄວາຍສາມໂຕ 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 ລົດຈັກສອງຄັນ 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 ໄຂ່ 10 ໜ່ວຍ ໄຂ່ 10 ໜ່ວຍ ໄຂ່ 10 ໜ່ວຍ ມຸ້ງສາມດາງ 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 ເສື້ອສາມຜືນ. ບັດນີ້ເຮົາມາສັງເກດເບິ່ງວ່າ ໂຕໃດບອກລັກສະນະເນາະ ຄືຢູ່ໃນນີ້ເນາະ ໂຕນີ້ແມ່ນຄົນເນາະ ບອກລັກສະນະ ແລະ ໂຕນີ້ກໍແມ່ນໂຕ ແລະ ໂຕນີ້ກໍແມ່ນຂັ້ນ ແລະ ໂຕນີ້ກໍແມ່ນໜ່ວຍ ໂຕນີ້ແມ່ນດາງ ໂຕນີ້ແມ່ນຜືນ ອັນນີ້ແມ່ນຢູ່ໃນລັກສະນະນາມເນາະ. ບາດນີ້ຕໍ່ໄປ ອັນສຸດທ້າຍເນາະ ອັນສຸດທ້າຍແມ່ນອາການນາມເນາະ ແມ່ນອາການນາມ. ອັນທີຫ້າເນາະ ອາການນາມ ອາການນາມ ອາການນາມ. ຖ້າເຮົາບໍ່ຢາກຈື່ຫຍັງຫຼາຍ ມີແຕ່ໃຫ້ເຮົາສັງເກດຈັ່ງຊີ້ເນາະ ຢູ່ສຳລັບອາການນາມ ແມ່ນໝວດຄຳນາມ ຫຼືວ່າແມ່ນຄຳນາມທີ່ຂຶ້ນຕົ້ນດ້ວຍຄຳວ່າ ດ້ວຍຄຳວ່າ ຄວາມ ແລະກະການ ນີ້ເນາະ. ສັງເກດເບິ່ງຕົວຢ່າງ ແຕ່ສອງອັນຫັ້ນເນາະ. ຕົວຢ່າງວ່າເຮົານີ້ເນາະ ຄວາມດີເປັນ ເປັນສິ່ງບໍ່ຕາຍເນາະ ຄວາມດີເປັນສິ່ງບໍ່ຕາຍ ຄວາມດີເປັນສິ່ງບໍ່ຕາຍ. ຄວາມດີເປັນອຳມະຕະນະ. ການຮຽນເປັນສິ່ງທີ່ດີ ຮຽນເປັນສິ່ງທີ່ດີ. ບາດນີ້ເຮົາມາເບິ່ງເນາະ ຢູ່ໃນນີ້ ຢູ່ນີ້ເນາະ ຄຳນາມເນາະ ຄຳນາມ ວ່າອາການນາມເນາະ ອາການນາມຢູ່ນີ້ເນາະ ອາການນາມຢູ່ນີ້ເນາະ. ບາງເທື່ອເຂົາເຈົ້າຍົກຕົວຢ່າງ ຍົກນັ້ນໄປ ບາງເທື່ອເຮົາຊິບໍ່ຮູ້ຈັກເນາະ ຢູ່ໃນນີ້ ຄືວ່າເພິ່ນຖາມ ຫຼືວ່າເວລາເພິ່ນຍົກຕົວຢ່າງມາເນາະ. ສຳລັບຢູ່ໃນຄຳນາມແມ່ນຊິມີສ່ຳນີ້ ແຕ່ອາຈານຊິເຮັດເປັນຕົວຢ່າງ ແລະ ຊິຂີດໃຫ້ເບິ່ງເນາະ. ເນາະ ເດີ ທ້າວຄຳມີເປັນນັກຮຽນເກັ່ງ ທ້າວຄຳມີເປັນນັກຮຽນເກັ່ງ ເປັນນັກຮຽນ ເປັນນັກຮຽນເກັ່ງ ເກັ່ງ ປ່ວຍ ປ່ວຍ ຢືນຢູ່ທົ່ງນາ ປ່ວຍຢືນຢູ່ທົ່ງນາ ປ່ວຍຢືນຢູ່ ປ່ວຍຢືນຢູ່ທົ່ງນາ. ຄະນະບ້ານໄປປະຊຸມ ປະຊຸມ ປະຊຸມ ຂ້ອຍເຫັນ ຂ້ອຍເຫັນ ຄວາຍສາມໂຕ ຂ້ອຍເຫັນຄວາຍສາມໂຕ ຂ້ອຍເຫັນຄວາຍສາມໂຕ ຄວາມ ບໍ່ໝົດ ຄວາມຮູ້ກິນບໍ່ເບິດ. ການສ້າງຄວາມດີ ສ້າງຄວາມດີ ເປັນສິ່ງທີ່ດີງາມ. ບັດນີ້ເຮົາມາເບິ່ງເນາະ ຕົວທີໜຶ່ງແມ່ນວິສາມະນາມເນາະ ທ້າວຄຳມີເນາະ. ຕົວຕໍ່ມາແມ່ນສາມະນາມ ຕໍ່ມາ ຕົວນີ້ກໍສາມະນາມອີກເນາະ ຕົວນີ້ກໍສາມະນາມ ສາມະນາມ. ແລ້ວບັດນີ້ຕົວນີ້ແມ່ນ ນີ້ກໍສະມຸຫະນາມ ສະມຸຫະນາມ. ບັດນີ້ກໍ ຕົວນີ້ກໍແມ່ນສາມະນາມ ຕົວນີ້ແມ່ນລັກສະນະນາມເນາະ ລັກສະນະນາມ. ຕົວນີ້ແມ່ນອາການນາມ ຕົວນີ້ເນາະ ຕົວນີ້ກໍອາການນາມເນາະ. ອັນນີ້ແມ່ນສຳລັບຄຳນາມ ຊິມີສ່ຳນີ້ເນາະ.